ເລື່ອງເຮືອນເຂົາບໍ່ແກ້ວເນາະ ທີ່ສາວບຸນເຄີຍໄດ້ໄປແຈ້ງຂ່າວດີໄວ້ ເລື່ອງຮາໂລຊິງ ພີ່ນ້ອງເອີຍ ສາວບຸນໄດ້ໄປແຈ້ງໄວ້ອີ່ຫຼີເນາະ ແລະທີ່ສາວບຸນໄດ້ໄປແຈ້ງກໍມີໄມ້ແປ້ນ ແລ້ວກໍໄມ້ອັນ 48 ແຕ່ວ່າສ່ວນໄມ້ນີ້ສາວບຸນໄປຊື້ໃຫ້ແລ້ວ ພໍບໍ່ພໍສາວບຸນກະບໍ່ຮູ້ຄືກັນ ເພາະວ່າເຮົາຊື້ສ່ຳງົບເຮົາມີ ເຮົາຊື້ສ່ຳງົບເຮົາມີ ເພາະວ່າເຮົາບອກຜູ້ໃຫຍ່ ເພິ່ນກໍເລີຍບໍ່ເປັນຫຍັງ ເພິ່ນກໍ ພີ່ນ້ອງມາພໍ້ກັນກັບຊ່ອງສາວບຸນມາໃນບັນຍາກາດເຊົ້າໆເດີ ກາບສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ວ່າ FC ເກົ່າ FC ໃໝ່ ຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າ ພີ່ນ້ອງເອີຍ ມາພໍ້ກັບສາວບຸນໃນຕອນເຊົ້າມື້ນີ້ ພີ່ນ້ອງເອີຍ ເປັນຕອນເຊົ້າ ວັນເສົາ ພີ່ນ້ອງເອີຍ ມື້ນີ້ເປັນວັນເສົາ ວັນທີ 31 ເດືອນພຶດສະພາເນາະ ພໍ້ກັນໃນຕອນເຊົ້າມື້ນີ້ກະຍັງຢູ່ເຮືອນ ພີ່ນ້ອງເອີຍ ຄືສາວບຸນໄດ້ເຄີຍເວົ້າໄປ ທີ່ສາວບຸນຍັງບໍ່ໄດ້ໄປທາງໃດເທື່ອນັ້ນ ຊ່ວງນີ້ລະດູຝົນ ສາວບຸນໄປຄົນດຽວໄກບໍ່ໄດ້ເນາະ ກໍມີແຕ່ຕິດຕາມກັນໄປນຳກັນ ຕອນນີ້ສາວບຸນກໍຍັງຢູ່ອ້ອມແອ້ມ ຢູ່ໄຮ່ຢູ່ນາ ໄປຢ້ຽມຢາມຄົນທີ່ສາວບຸນເຄີຍເຮັດເຄີຍສ້າງໃຫ້ທີ່ຜ່ານມາ ເມື່ອວານນີ້ກໍໄປຢ້ຽມຢາມທາງນ້ອງໄອເດຍເນາະ ມີທາງຜູ້ໃຫຍ່ເພິ່ນໃຫ້ໄປຢ້ຽມເບິ່ງ ເພາະວ່າທາງນ້ອງໄອເດຍບໍ່ຄ່ອຍສະບາຍ ສາວບຸນກໍເລີຍແວະໄປຢ້ຽມໄປຢາມເມື່ອວານນີ້ ວ່າຊິໄປຢ້ຽມຢາມທາງນ້ອງເຂັມນຳ ທາງນ້ອງເຂັມກັບແມ່ພາກັນໄປເຮັດວຽກ ພີ່ນ້ອງເອີຍ ໂອ້ ໄປເຝົ້າສວນຢາງ ຊ່ວງນີ້ກະເພິ່ນກະມາຢ້ຽມຢາມເຮືອນ 2 ອາທິດມາຢ້ຽມເທື່ອໜຶ່ງ ເພິ່ນວ່າ ສາວບຸນໂທໃສ່ເນາະ ກະດີໃຈນຳ ເພິ່ນເຮັດເພິ່ນສ້າງໃຫ້ແລ້ວ ກະພາກັນເຮັດກັນຫາ ພີ່ນ້ອງເອີຍ ເລື່ອງເງິນຄຳ ເພິ່ນຊ່ວຍເຮົາແລ້ວ ກະເລື່ອງໃນຄອບຄົວເງິນຄຳກະຊ່ວຍກັນຄິດກັນຫາເອົາເອງເນາະ ມາພໍ້ກັນກັບສາວບຸນມື້ນີ້ ພີ່ນ້ອງເອີຍ ສາວບຸນກະມີເລື່ອງຊິມາເວົ້າເນາະ ເລື່ອງການຊ່ວຍເຫຼືອເຮັດເຮືອນເຮັດຊານນີ້ແຫຼະ ທີ່ສາວບຸນເຮັດມານີ້ກະຫຼາຍເຂດຫຼາຍບ່ອນ ທີ່ຊ່ວຍເຫຼືອມາເຮັດສ້າງເຮືອນສ້າງຊານກະຫຼາຍຫຼັງແລ້ວ ພີ່ນ້ອງເອີຍເນາະ ທີ່ສາວບຸນໄດ້ເຮັດໄດ້ກະຄືຫຍັງ ທີ່ສາວບຸນມີຜູ້ໃຫຍ່ໄວ້ວາງໃຈ ມີເອື້ອຍມີອ້າຍມີແມ່ ແລ້ວກະທຸກໆຄົນ ຜູ້ໃຫຍ່ທຸກໆຄົນທີ່ເຄີຍຊັບພອດສາວບຸນ ທີ່ເຄີຍໄວ້ວາງໃຈສາວບຸນເນາະ ສາວບຸນນັບໄດ້ເລີຍ ຕັ້ງແຕ່ເລີ່ມສາວບຸນເຮັດຊ່ອງຢູທູບມາ ສາວບຸນກໍເລີ່ມມີຜູ້ຫຼັກຜູ້ໃຫຍ່ຄອຍຊັບພອດມາໂດຍຕະຫຼອດຈົນຮອດປັດຈຸບັນນີ້ ບັນດາຜູ້ຫຼັກຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າພໍ່ໆແມ່ໆ ພໍ່ຮັກແມ່ຮັກ ເອື້ອຍຮັກອ້າຍຮັກທຸກໆທ່ານ ທີ່ເຄີຍມອບວຽກມອບງານໃຫ້ສາວບຸນ ສຳເລັດທຸກຫຼັງ ພີ່ນ້ອງເອີຍ ທີ່ເພິ່ນເຄີຍມອບວຽກໃຫ້ສາວບຸນມາເນາະ ຫຼາຍໆທ່ານ ຜູ້ເອີ່ຍຊື່ແດ່ ບໍ່ເອີ່ຍຊື່ກໍມີ ເຄີຍມອບວຽກໃຫ້ສາວບຸນຜ່ານມາ ຈົນຮອດປັດຈຸບັນເນາະ ຕັ້ງແຕ່ເລີ່ມສາວບຸນເຮັດຊ່ອງຢູທູບມາ ສາວບຸນຊິເລົ່າໃຫ້ຟັງເນາະ ວ່າສາວບຸນ ຜູ້ FC ໃໝ່ເພິ່ນກໍຊິບໍ່ຮູ້ວ່າສາວບຸນໄດ້ມີຜົນງານ ຫຼືວ່າເປັນສະພານບຸນໃຫ້ຜູ້ໃຫຍ່ມາຮອດໃສແລ້ວ ບາງຄົນເພິ່ນກໍອາດຊິບໍ່ຮູ້ ບາງຄົນເພິ່ນກໍອາດຊິມາ ຫາກໍເລີ່ມມາຕິດຕາມສາວບຸນຊ່ວງໃໝ່ໆເນາະ ສາວບຸນເລີ່ມເຮັດຊ່ອງຢູທູບເນາະ ສາວບຸນເລີ່ມໄປພຸ້ນລະ ເຮືອນນ້ອງທົງ ມີຜູ້ໃຫຍ່ໃຫ້ວຽກໃຫ້ງານ ໄປເຮັດກິນເຮັດຢູ່ທາງເຮືອນນ້ອງທົງ ສາວບຸນກໍຜ່ານຢູທູບມາໃນຈຸດນັ້ນ ເລີ່ມຕົ້ນຕັ້ງແຕ່ເຮືອນນ້ອງທົງຈົນມາຮອດປັດຈຸບັນ ສາວບຸນກະທຳງານໄປເລື້ອຍໆ ຖ່າຍຄລິບໄປເລື້ອຍໆ ມາງານແລກກະງານໃຫຍ່ຂອງສາວບຸນກະເລີ່ມເຂົ້າມາຫຼາຍເຮືອນຫຼາຍຫຼັງ ເລີ່ມຫຼັງແລກກໍຄືເປັນທາງເຮືອນນ້ອງຕອງ ເປັນທາງເຮືອນນ້ອງຕອງເນາະ ທີ່ສາວບຸນເລີ່ມເຮືອນຫຼັງແລກໄປຕໍ່ເຕີມເຮືອນນ້ອງຕອງ ທີ່ມີຜູ້ໃຫຍ່ເຮັດກ່ອນແລ້ວ ທາງບ່າວຊຽງ ມີຜູ້ໃຫຍ່ຂອງສາວບຸນ ຫຼືວ່າແມ່ຮັກຂອງສາວບຸນນີ້ແຫຼະ ໃຫ້ໄປເຮັດທາງເຮືອນນ້ອງຕອງ ນັ້ນຄືງານແລກຂອງສາວບຸນໄດ້ເລີ່ມຂຶ້ນເນາະ ຄືເພິ່ນໄວ້ວາງໃຈສາວບຸນ ຄືທາງແມ່ຮັກຂອງສາວບຸນເອງ ເລີ່ມໃຫ້ສາວບຸນເຮັດເຮືອນນ້ອງຕອງ ແລ້ວກໍມີຜົນງານມາເລື້ອຍໆ ທັງເຮັດເຮືອນແລ້ວກໍຊື້ລົດໃຫ້ ທາງນ້ອງຕອງກໍເປັນແມ່ຮັກຂອງສາວບຸນເອງ. ຫຼັງຈາກເຮືອນນ້ອງຕອງສຳເລັດ ສາວບຸນກໍມາເລີ່ມເຮັດທາງເຮືອນນ້ອງໄອເດຍ ເຮັດເຮືອນຂອງນ້ອງໄອເດຍ ກໍເປັນອ້າຍຮັກຂອງສາວບຸນເອງ ແລ້ວກໍມີເອື້ອຍຮັກ ແລ້ວກໍມີແມ່ໆຫຼາຍຄົນມາຊ່ວຍກັນ ສົມທົບກັນມາ ທາງເຮືອນນ້ອງໄອເດຍກໍໄດ້ເນາະ ກໍຈົນສຳເລັດພີ່ນ້ອງ. ເຮືອນຂອງນ້ອງໄອເດຍກໍມີຫຼາຍຊ່ອງມາສົມທົບກັນນຳ ເພາະວ່າທາງບ່າວຕຽງ ບ່າວຈັນ ແລ້ວກໍທາງອ້າຍຮັກຂອງສາວບຸນນີ້ ເພິ່ນຊິເປັນຕົວຕັ້ງຢູ່ເຮືອນຂອງນ້ອງໄອເດຍ ແລ້ວກໍມີເອື້ອຍຮັກເພິ່ນຊ່ວຍກັນເຂົ້າມາ ກໍສຳເລັດໄປ ຫຼັງທີສອງ ເຮືອນນ້ອງໄອເດຍ ແລ້ວກໍຄືເຮືອນນ້ອງເຂັມພີ່ນ້ອງ ກໍເປັນຫຼັງທີສາມ ກໍເປັນແມ່ຮັກຂອງສາວບຸນ ແລ້ວກໍເປັນອ້າຍຮັກຂອງສາວບຸນທີ່ຊ່ວຍກັນສົມທົບ ຄືເຮືອນຂອງນ້ອງເຂັມ ກໍເປັນທັງແມ່ຮັກ ແລ້ວກໍອ້າຍເຮັດຫ້ອງນ້ຳຊ່ວຍກັນສຳເລັດໄປ ຫຼັງທີສາມ. ຫຼັງທີສີ່ມາ ຫຼັງຈາກສຳເລັດທາງເຮືອນນ້ອງໄອເດຍມາ ສາວບຸນກໍມາເປັນສະພານບຸນ ມາຊື້ດິນໃຫ້ທາງນ້ອງມວຍ. ອັນນີ້ສາວບຸນຊິໄລ່ໃຫ້ຟັງເນາະ ໄປທາງເຮືອນນ້ອງມວຍ ຊື້ດິນໃຫ້ ແລ້ວກໍສົມທົບເຮັດເຮືອນນຳ ເຮືອນນ້ອງມວຍ. ຕໍ່ມາກໍຊື້ໃຫ້ທາງນ້ອງເມ ເປັນຫຼັງທີສີ່ນີ້ເຮັດ ສາວບຸນເປັນສະພານບຸນ ແລ້ວກໍຄືເຮືອນນ້ອງເມ ບ້ານໂພນຊິມ ທຸກຄົນກໍຄືຊິຮູ້ ຖ້າຜູ້ໃດຕິດຕາມສາວບຸນເນາະ ສາວບຸນເປັນສະພານບຸນໃຫ້ຜູ້ໃຫຍ່. ອັນນີ້ສະເພາະສາວບຸນໄປເປັນຕົວຕັ້ງຢູ່ຫັ້ນ ຄືເຮືອນນ້ອງເມ ຄືເຮືອນນ້ອງມວຍ ສາວບຸນກໍສົມທົບ ເຮືອນນ້ອງສົມໂອ ສາວບຸນກໍສົມທົບ ສົມທົບເຮັດ ເຮືອນສາວຝົນ ສາວນ້ຳຝົນ ບ້ານໂພນຊິມ ກະສາວບຸນກະສົມທົບທາງເຮືອນສາວນ້ຳຝົນ. ແລະບັດນີ້ເນາະ ສາວບຸນມາເຮັດເຮືອນປ້ານາງອີກພີ່ນ້ອງເອີຍ ປ້ານາງຢູ່ບ້ານທາດນີ້ແຫຼະ ບ້ານທາດອີງຮັງ ສາວບຸນກະເຮັດຈົນສຳເລັດ. ອັນນີ້ສາວບຸນກະເປັນຕົວຕັ້ງຢູ່ຫັ້ນ ຜູ້ໃຫຍ່ໄວ້ວາງໃຈສາວບຸນ. ຕໍ່ມາ ຫຼັງຈາກສຳເລັດເຮືອນປ້ານາງກັບເຮືອນນ້ອງເມແລ້ວ ສາວບຸນກໍເຂົ້າໄປເຮັດກຸຕິວັດປ່າມະຫາວັນຢູ່ບ້ານໂພນຊິມ ສຳເລັດໄປອີກພີ່ນ້ອງ ທີ່ພໍ່ແມ່ ຫຼືວ່າເອື້ອຍອ້າຍໄວ້ວາງໃຈສາວບຸນເນາະ ຫຼາຍໆທ່ານນັ້ນແຫຼະ ທຸກຄົນກໍຄືຊິ ຜູ້ໃດຕິດຕາມກໍຊິຮູ້ວ່າມີໃຜແດ່ເຮັດເນາະ. ຫຼັງຈາກສຳເລັດກຸຕິວັດປ່າສຳເລັດໄປແລ້ວ ສາວບຸນກໍມາເຮັດທາງເຮືອນນ້ອງນ້ຳຝົນ ທອງໃສ ຢູ່ທາງພີ້ ຢູ່ທາງອັນບ້ານດົງເຫັນເນາະ. ອັນນີ້ສາວບຸນກໍເຮັດໄປຫຼາຍໆບ່ອນຫຼາຍທີ່ພີ່ນ້ອງເອີຍ ສົມທົບແດ່ ເຮັດອັນແດ່ ສາວບຸນກໍສົມທົບໄປທັງເຮືອນສາວແຕວນຳແດ່ເນາະ. ອັນນີ້ສາວບຸນກໍຄືແບບ ຢາກບອກໃຫ້ທາງ FC ໃໝ່ເພິ່ນໄດ້ຮັບໄດ້ຮູ້ວ່າສາວບຸນເຮັດງານ ຖ້າວ່າສາວບຸນໄດ້ເລີ່ມຕົ້ນ ຖ້າວ່າຄືສາວບຸນໄດ້ເຮັດແລ້ວ ຄືວ່າຜູ້ໃຫຍ່ເພິ່ນໃຫ້ສາວບຸນເຮັດເນາະ ຂ້ອຍຊິໃຫ້ເຈົ້າເຮັດເຮືອນຫຼັງນີ້ ບໍ່ມີຫຼັງໃດທີ່ບໍ່ແລ້ວເນາະ ເພາະວ່າມີແມ່ຮັກສາວບຸນ ແລ້ວກໍອ້າຍຮັກ ເອື້ອຍຮັກຫຼາຍໆຄົນ ທີ່ວ່າເພິ່ນໄວ້ວາງໃຈສາວບຸນນີ້ແຫຼະ. ເພິ່ນຢູ່ມານຳສາວບຸນ 2 ປີແລ້ວພີ່ນ້ອງ ຕັ້ງແຕ່ສາວບຸນເລີ່ມເຮັດຊ່ອງ YouTube ມາ ທັງແມ່ຮັກ ອ້າຍຮັກ ເອື້ອຍຮັກນີ້ ເພິ່ນຢູ່ນຳສາວບຸນຕັ້ງແຕ່ສາວບຸນເລີ່ມເຮັດ YouTube ມາ ສາວບຸນເຮັດມາ 2 ປີ ເພິ່ນກໍຢູ່ມານຳສາວບຸນຈົນຮອດປັດຈຸບັນພີ່ນ້ອງເອີຍເນາະ. ສາວບຸນກໍດີໃຈທີ່ມີເອື້ອຍອ້າຍແມ່ໆ ຫຼືວ່າແມ່ເພິ່ນມາຢູ່ຂ້າງໆສາວບຸນ. ໃນປັດຈຸບັນນີ້ເພິ່ນຢູ່ນຳສາວບຸນ ແຕ່ວ່າຖ້າໃນວັນຂ້າງໜ້າ ສາວບຸນກະ ເຮົາກໍບໍ່ຮູ້ວ່າເພິ່ນຊິຢູ່ນຳເຮົາຮອດມື້ໃດ ແຕ່ສາວບຸນກໍພູມໃຈທີ່ໃນປັດຈຸບັນນີ້ ຕັ້ງແຕ່ເລີ່ມຕົ້ນຈົນມາຮອດໃນຈຸດນີ້ ເພິ່ນຍັງຢູ່ຄຽງຂ້າງສາວບຸນສະເໝີມາ. ບໍ່ແມ່ນວ່າເພິ່ນໃຫ້ແຕ່ວຽກແຕ່ງານສາວບຸນໃດ ເອື້ອຍອ້າຍແມ່ ພໍ່ແມ່ ອ້າຍຮັກເອື້ອຍຮັກນີ້ ເພິ່ນກໍຊ່ວຍຄອບຄົວສາວບຸນນຳ ຫຼາຍສິ່ງຫຼາຍຢ່າງທີ່ສາວບຸນໄດ້ຈາກແມ່ ຫຼືຈາກເອື້ອຍຈາກອ້າຍ ບໍ່ວ່າໄດ້ເພິ່ນຕໍ່ເຕີມເຮືອນຊານໃຫ້ ຖົມດິນດອນຕອນຫຍ້າໃຫ້ ທຸກສິ່ງທຸກຢ່າງນັ້ນແຫຼະພີ່ນ້ອງ ທີ່ສາວບຸນບໍ່ເຄີຍໄດ້ ກໍແມ່ນເພິ່ນຊ່ວຍສາວບຸນມາ ເປັນປະຕູບໍ ບໍ່ວ່າສາວບຸນລົງໄຮ່ລົງນາ ເພິ່ນກໍຊ່ວຍສາວບຸນມາເນາະ. ສາວບຸນກະບໍ່ເຄີຍລືມພີ່ນ້ອງເອີຍ ສາວບຸນຍົກໃສ່ເກົ້າເຊົ້າ ເທົ້າໃສ່ຫົວເນາະ ສາທຸ ທີ່ມີແມ່ໆ ແມ່ຮັກ ເອື້ອຍຮັກ ອ້າຍຮັກ ທີ່ຄອຍເບິ່ງແຍງສາວບຸນມາ ບໍ່ວ່າມອບວຽກມອບງານໃຫ້ ທັງຊ່ວຍເຫຼືອທັງຄອບຄົວຂອງສາວບຸນ ບໍ່ວ່າຍາມລູກສາວບຸນເຈັບເປັນເອັນອຸ່ນ ແມ່ ເອື້ອຍ ອ້າຍ ກໍຍື່ນມືເຂົ້າມາຊ່ວຍສາວບຸນເນາະ. ສາທຸ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາ ທີ່ໄວ້ວາງໃຈ ແລ້ວກະຊ່ວຍເຫຼືອທາງຄອບຄົວສາວບຸນເນາະ. ຄືວ່າມື້ນີ້ສາວບຸນກະເວົ້າໄປຫຼາຍເຕີບແລ້ວເນາະ ສາວບຸນກະເລີຍຊິມາເວົ້າກ່ຽວກັບທາງເລື່ອງເຮືອນຂອງບ່າວແກ້ວນີ້ແຫຼະພີ່ນ້ອງເອີຍ. ເລື່ອງເຮືອນຂອງບ່າວແກ້ວເນາະ ທີ່ສາວບຸນເຄີຍໄດ້ໄປແຈ້ງຂ່າວດີໄວ້ ເລື່ອງຮາໂລຊິງ ພີ່ນ້ອງເອີຍ ສາວບຸນໄດ້ໄປແຈ້ງໄວ້ອີ່ຫຼີເນາະ. ແລະທີ່ສາວບຸນໄດ້ໄປແຈ້ງກະມີໄມ້ແປ້ນ ແລ້ວກະໄມ້ອັນ 48 ແຕ່ວ່າສ່ວນໄມ້ນີ້ສາວບຸນໄປຊື້ໃຫ້ແລ້ວ. ພໍບໍ່ພໍ ສາວບຸນກະບໍ່ຮູ້ຄືກັນ ເພາະວ່າເຮົາຊື້ສ່ຳງົບເຮົາມີ ເຮົາຊື້ສ່ຳງົບເຮົາມີ ເພາະວ່າເຮົາກໍຖາມຊ່າງແລ້ວວ່າເອົາສ່ຳໃດ. ບັດນີ້ເນາະ ທີ່ຂ່າວລ່າສຸດຄືອັນຮາໂລຊິງນີ້ ທີ່ສາວບຸນໄດ້ໄປແຈ້ງໄວ້ ສາວບຸນໄດ້ໄປແຈ້ງໄວ້ ເພາະວ່າທາງຜູ້ໃຫຍ່ເພິ່ນໃຫ້ສາວບຸນໄປແຈ້ງ ເພິ່ນຊິຊ່ວຍໃນຄອບຄົວຂອງບ່າວແກ້ວ. ບັດນີ້ເນາະ ຫຼັງຈາກສາວບຸນໄປແຈ້ງແລ້ວ ໄດ້ມາບໍ່ດົນພີ່ນ້ອງເອີຍ ມື້ທີ່ສາວບຸນອັນໄປຈ່າຍເງິນຄ່າໄມ້ຫັ້ນແຫຼະ ພໍດີອັນທາງບ່າວຫຼ້າເນາະ ເພິ່ນບອກສາວບຸນວ່າ ທາງຮາໂລຊິງນະ ເພິ່ນມີແລ້ວເດີ ວ່າທາງບ່າວຫຼ້ານະມີຄົບທຸກຢ່າງແລ້ວວ່າຊັ້ນ. ທາງສາວບຸນກໍເລີຍບອກຜູ້ໃຫຍ່ ເພິ່ນກໍເລີຍບໍ່ເປັນຫຍັງ ເພິ່ນກໍເລີຍຖອນໂຕພີ່ນ້ອງເອີຍ. ອັນນີ້ກໍຄືເຫດຜົນທີ່ວ່າສາວບຸນບໍ່ໄດ້ໄປສົມທົບຮາໂລຊິງທາງເຮືອນບ່າວແກ້ວ ກໍຄືທາງບ່າວຫຼ້ານະມີຄົບທຸກຢ່າງແລ້ວ ເພິ່ນບອກສາວບຸນຕັ້ງແຕ່ມື້ສາວບຸນໄປຈ່າຍຄ່າໄມ້ເນາະ. ອັນນີ້ສາວບຸນກະດີໃຈນຳທີ່ທາງບ່າວແກ້ວໄດ້ແລ້ວພີ່ນ້ອງເອີຍເນາະ ກະດີໃຈນຳເພິ່ນທີ່ມີຜູ້ຫຼັກຜູ້ໃຫຍ່ມອງເຫັນ. ສ່ວນງົບທາງສາວບຸນທີ່ຜູ້ໃຫຍ່ເພິ່ນໃຫ້ມາຊ່ວຍອັນສົມທົບ ຫຼືວ່າຊື້ອັນຮາໂລຊິງນີ້ ສາວບຸນກໍຂໍຍຸຕິໄວ້ກ່ອນ ແລ້ວກໍຂໍຍົກເລີກເນາະ ເພາະວ່າທາງເພິ່ນນະມີແລ້ວ ວ່າມີຄົບທຸກຢ່າງແລ້ວເດີວ່າຊັ້ນເນາະ. ສາວບຸນກໍດີໃຈນຳ ສາວບຸນກໍບໍ່ວ່າຫຍັງ ມີແລ້ວກໍມີ ເຮົາກໍຍົກເລີກເນາະ. ອັນນີ້ກໍ FC ກໍຄືຊິເຂົ້າໃຈເນາະ ບໍ່ແມ່ນວ່າ ໂອ້ຍ ສາວບຸນໄປແຈ້ງໄວ້ແລ້ວ ຄືບໍ່ໄປຊື້ໃຫ້ ກໍທີ່ເຮົາບໍ່ໄປກໍຄືຫຍັງ ເພິ່ນບອກວ່າທາງເພິ່ນນະມີແລ້ວ ເຮົາກໍເລີຍຍຸຕິໄວ້ເນາະ. ກະພຸ້ນແຫຼະພີ່ນ້ອງເອີຍ ທີ່ສາວບຸນມາເວົ້າມື້ນີ້ກະສ່ຳນີ້ແຫຼະ. ຢ້ານວ່າ FC ເຫັນທາງເພິ່ນຂຶ້ນໂຄງຫຼັງຄາແລ້ວ ສາວບຸນຄືບໍ່ເຫັນໄປອັນຊື້ຫຼັງຄາໃຫ້ຫັ້ນນະ ຄືທາງເພິ່ນມີແລ້ວເນາະ. ເພິ່ນແຈ້ງບອກສາວບຸນແຕ່ມື້ນັ້ນແຫຼະ ມື້ທີ່ສາວບຸນໄປຈ່າຍໄມ້ໃຫ້ທາງບ່າວແກ້ວຫັ້ນແຫຼະເນາະ. ດີໃຈນຳລາວ ທາງເຮືອນບ່າວແກ້ວຂຶ້ນແລ້ວພີ່ນ້ອງເອີຍ. ກໍຍັງແຕ່ເຮືອນຂອງນ້ອງອາເບີຍ ສ່ວນເຮືອນຂອງນ້ອງອາເບີຍກໍຄືສາວບຸນເຄີຍແຈ້ງໄປຫັ້ນແຫຼະ ມີແຕ່ຕິດຕາມເບິ່ງ. ສ່ວນສາວບຸນກະຍັງບໍ່ໄດ້ໄປຊ່ວງນີ້ເນາະ ຟັງເບິ່ງກ່ອນ ຫວ່ານເຂົ້າຫວ່ານນ້ຳແລ້ວກ່ອນ ເພາະວ່າຕອນນີ້ ມື້ອື່ນນີ້ສາວບຸນກະຊິໄປຫວ່ານເຂົ້າ ເພາະວ່າສາວບຸນເຮັດນາປ້ານຳແດ່ ປ້າເພິ່ນບໍ່ໄດ້ເຮັດ. ສ່ວນເຂົ້ານາສາວບຸນນະ ຫວ່ານແລ້ວບໍ່ ກະບໍ່ທັນໄດ້ຫວ່ານແລ້ວເບິດ ຫວ່ານສີ່ໄຮ່ ແລ້ວກະຫວ່ານກ້າແດ່ ແລ້ວກະຊິທັງດຳທັງຫວ່ານນະພີ່ນ້ອງເອີຍ. ຄັນເຮົາຊິຫວ່ານເບິດທົ່ງ ບັດຖືກມັນອັນຫຼຸບມາແຫຼະ ມັນຊິເສຍຫຼາຍເນາະ ກໍເລີຍວ່າທັງດຳທັງຫວ່ານຫັ້ນແຫຼະ. ນາປ້າກໍຊິຫວ່ານເອົາເຄິ່ງໜຶ່ງ ກໍຊິດຳເຄິ່ງໜຶ່ງ ຂ້າງຊິຫວ່ານເອົາເຄິ່ງທີ່ວ່າໄຮ່ມັນເປັນຮ່ອງ ເປັນນາຮ່ອງຫັ້ນນະ. ມື້ອື່ນກໍຊິໄປຫວ່ານເຂົ້າ ເຮົາກໍຊິບໍ່ໄດ້ເຂົ້າໄປງ່າຍເນາະ. ກໍຝາກ FC ທຸກຄົນເຂົ້າມາຕິດຕາມ ແລ້ວກໍໃຫ້ກຳລັງໃຈສາວບຸນແດ່ເດີເນາະ. ຕິດຕາມເບິ່ງນຳກັນ ເລື່ອງເຮືອນຂອງນ້ອງອາເບີຍກໍໄດ້ພີ່ນ້ອງ. ສາວບຸນກະຍິນດີເປັນສະພານບຸນໃຫ້ຜູ້ໃຫຍ່ເພິ່ນ ວ່າເພິ່ນ ຕາມທີ່ເພິ່ນເວົ້ານຳ ສາວບຸນກະຊິເຮັດໃຫ້ຄືເກົ່າເນາະ. ແຕ່ຕອນນີ້ສາວບຸນກະບອກໃຫ້ເພິ່ນເຂົ້າໃຈ ທາງຜູ້ໃຫຍ່ເພິ່ນກະບໍ່ເປັນຫຍັງ ເພິ່ນກະບໍ່ໄດ້ຮີບບໍ່ໄດ້ຮ້ອນດອກ ວ່າຄ່ອຍເຮັດຄ່ອຍໄປຫັ້ນລະ ວ່າຊັ້ນເນາະ. ມີແຕ່ດີໃຈນຳທາງບ່າວແກ້ວເພິ່ນ ທີ່ວ່າເພິ່ນໄດ້ຂຶ້ນແລ້ວ ເຮືອນຂອງເພິ່ນກະ ສາວບຸນກະໄດ້ເຂົ້າໄປເບິ່ງຢູ່ ເຫັນທາງຊ່າງເພິ່ນຍ້າຍຂ້າວຍ້າຍຫຍັງລຽບຮ້ອຍແລ້ວ. ກະເຫັນ FC ເພິ່ນກະ ໂອ້ຍ ສາວບຸນມີຮາໂລຊິງ ໄປເດີ ເຫັນເພິ່ນຄອມເມັນມາບອກເນາະວ່າ ເພິ່ນຄອມເມັນມາບອກວ່າ ຊ່າງລໍຮາໂລຊິງຢູ່ເດີ ວ່າຊັ້ນເນາະ. ສາວບຸນກະເລີຍແຈ້ງໃຫ້ຮູ້ໄປໃນຄລິບນີ້ເລີຍວ່າ ສາວບຸນນະຍຸຕິແລ້ວ ຫຼືວ່າຍົກເລີກເນາະ ເລື່ອງຮາລູຊິງເຮືອນບ່າວແກ້ວ ປ່ອຍໃຫ້ເປັນໜ້າທີ່ທາງບ່າວຫຼ້າເພິ່ນເດີ ບັດນີ້ເດີ ເພິ່ນວ່າມີຄົບທຸກຢ່າງແລ້ວວ່າຊັ້ນ. ສາວບຸນກໍດີໃຈນຳທີ່ວ່າທາງບ່າວແກ້ວເພິ່ນຊິມີເຮືອນມີຊານຢູ່ເນາະ. ຄືຊິບໍ່ວ່າກັນເນາະພີ່ນ້ອງເນາະ ສາວບຸນກະບໍ່ໄດ້ວ່າຫຍັງ ເຮົາແຈ້ງໄປກະ ເຮົາກະຍົກເລີກໄດ້ ຖ້າວ່າເພິ່ນມີເນາະ ຖ້າວ່າເພິ່ນບໍ່ມີ ເຮົາກະເອົາໄປໃສ່. ອັນນີ້ເພິ່ນວ່າເພິ່ນມີແລ້ວ ມີແຕ່ເງິນຈຳນວນທີ່ຂອງນຳສາວບຸນ ທາງແມ່ເພິ່ນກະບອກໃຫ້ສາວບຸນເກັບໄວ້ນີ້ ຖ້າວ່າເພິ່ນຢາກຊ່ວຍເຫຼືອໃຜອີກ ເພິ່ນກະ ເພິ່ນຊິບອກ ເພິ່ນວ່າເນາະ ເພິ່ນກະຝາກເງິນມາແລ້ວແຫຼະ ພຽງແຕ່ລໍວ່າໃຫ້ຮອດມື້ ບັດຮອດມື້ມາກະ ບັດມາຖືກຍົກເລີກເນາະພີ່ນ້ອງເນາະ. ເງິນນີ້ກະສາວບຸນກະຊິເກັບໄວ້ນີ້ ຖ້າວ່າແມ່ເພິ່ນໃຫ້ສາວບຸນໄປຊ່ວຍເຂດໃດ ຫຼືທາງໃດ ເພິ່ນກະຊິບອກສາວບຸນເອງເນາະ. ຈັ່ງໃດກະສຳລັບຄລິບນີ້ເນາະ ຖ້າວ່າສາວບຸນເວົ້າຜິດພາດປະການໃດ ສາວບຸນກະກາບຂໍໂທດຂໍອະໄພພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ພໍ່ໆແມ່ໆ FC ທຸກຄົນ FC ເກົ່າ FC ໃໝ່ ສາວບຸນຂໍໂທດຂໍອະໄພຫຼາຍໆເດີເນາະ ຖ້າວ່າສາວບຸນມາເວົ້າຜິດພາດປະການໃດເນາະ. ກ່ອນອື່ນສາວບຸນຂອບບຸນຂອບຄຸນ FC ທຸກຄົນທີ່ເຂົ້າມາເບິ່ງມາຊົມຄລິບໃຫ້ສາວບຸນ ແລະບໍ່ຂ້າມໂຄສະນາ. ຂອບບຸນຂອບຄຸນທຸກໆຄົນທີ່ຄອຍຕິດຕາມ ແລະກໍໃຫ້ກຳລັງໃຈ. ຂອບບຸນຂອບຄຸນແມ່ຮັກ ເອື້ອຍຮັກ ອ້າຍຮັກ ເພາະທຸກໆຄົນເນາະ ຜູ້ເອີ່ຍຊື່ ຜູ້ບໍ່ເອີ່ຍຊື່ ເອື້ອຍຮັກ ອ້າຍຮັກທຸກໆຄົນ. ສາວບຸນຂໍຂອບບຸນຂອບຄຸນຫຼາຍໆ ທີ່ວ່າມາຢູ່ຄຽງຂ້າງສາວບຸນໂດຍຕະຫຼອດ ແລ້ວກໍຄອຍຊັບພອດ ຄອຍໃຫ້ກຳລັງໃຈທັງແມ່ ທັງເອື້ອຍ ທັງອ້າຍເນາະ. ສາທຸ ບຸນຄ້ຳນຳສູ່ ບຸນຄ້ຳນຳສົ່ງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ໃຫ້ແລ່ນໜີເດີ ມີແຕ່ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ. ສຳລັບຄລິບນີ້ ສາວບຸນອຳລາພາຈາກໄປແລ້ວພີ່ນ້ອງ ພໍ້ກັນໃນຄລິບໜ້າເດີ ສຳບາຍດີ.